ຮືອນຂ້ອຍ ເຮືອນແມ່ຂ້ອຍຢູ່ພຸ້ນ ຂ້ອຍຢູ່ເຮືອນຜົວຂ້ອຍ. ອໍ ເຈົ້າມີຜົວແລ້ວ. ໂດຍ ຂ້ອຍເອົາຜົວເຖົ້າ. ເອົາຜົວເຖົ້າ. ແມ່ນ. ເອົາຈັກປີນະ? 75 ປີ. ເອົາຜົວ 75 ປີ. ໂດຍ. ປ້າ ເອົ້າ ຜົວໄວໃຊ່ຄືໄດ້ອັນເຖົ້າແທ້ນະ? ກໍບໍ່ຮູ້ຄືກັນ. ຄົນລາວເຮົານີ້ບໍ່? ເອົາ ພີ່ນ້ອງເອີຍເນາະ ມາຕໍ່ອີກຄອບຄົວໜຶ່ງ ໃນໝູ່ບ້ານດຽວກັນແຫຼະ. ພໍດີທາງອ້າຍເພິ່ນແນະນຳມາອີກເທື່ອໜຶ່ງ ເພິ່ນວ່າເຮືອນຫຼັງນັ້ນກະເປັນເຮືອນອາໄສຢູ່ກັບລູກເນາະ ທີ່ວ່າຜົວຕາຍຈາກເນາະ ຢູ່ກັບແມ່ສອງຄົນວ່າ ເປັນລູກສາວ ພີ່ນ້ອງເອີຍເນາະ. ເຮືອນຫຼັງນ້ອຍໆນີ້ແຫຼະ ພີ່ນ້ອງເອີຍເນາະ. ເອົາ ສ່ວນເລື່ອງລາວເພິ່ນນີ້ ຈັ່ງໃດດຽວບ່າວບຸນກະຊິເຂົ້າໄປຖາມທາງນ້ອງເພິ່ນກ່ອນເນາະ. ພໍດີນ້ອງເພິ່ນຫາກໍມາແຕ່ອາບນ້ຳ ພໍດີທາງອ້າຍເພິ່ນໃຫ້ແນະນຳມາ ພີ່ນ້ອງເອີຍເນາະ. ອາໄສຢູ່ກັບແມ່ສອງຄົນວ່າ. ໂອ້ຍ ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ພົບເຈີກັນຕອນຄ່ອຍຄ່ຳລົງແລງເນາະ. ເອົາ ຈັ່ງໃດກະຊິເຂົ້າໄປຖາມເບິ່ງກ່ອນ ພີ່ນ້ອງເນາະ ເປັນຈັ່ງໃດ ເຮືອນນ້ອຍຢູ່ແຄມເຫວ ພີ່ນ້ອງເອີຍເນາະ. ໂອ້ ຝົນຕົກຝົນລິນລົງມາແມ່ນນ້ຳໄຫຼສະເລີຍເດີແຖວນີ້ ພີ່ນ້ອງເອີຍ. ຫຼັງນ້ອຍໆນີ້ເນາະ ວ່າຢູ່ກັບແມ່ສອງຄົນວ່າເນາະ. ເອົາ ຈັ່ງໃດກະເລື່ອງລາວເພິ່ນໄປເບິ່ງໄປຊົມນຳກັນ ພີ່ນ້ອງເອີຍເນາະ. ໂອ້ ເນາະ ຫາກະມາແຕ່ອາບນ້ຳໄດ໋ນີ້ເນາະ. ມາແຕ່ອາບນ້ຳເຊນີ້ນະ ບໍ່? ນ້ຳກໍເຮັດເປັນໜອງແລ້ວກໍໃສ່ທໍ່. ນ້ຳເຮັດເປັນໜອງໃສ່ທໍ່. ແມ່ນ. ໂອ້ ຜູ້ນີ້ກໍໄປອາບນ້ຳບ່ອນດຽວກັນບໍ່? ໂດຍ. ອໍ ເບິ່ງຊົງແລ້ວຄືຊິໜາວເດ້ນີ້ເນາະ. ອາກາດເຢັນເດ້ນີ້. ເອົາ ພີ່ນ້ອງເອີຍ ຍາມຄ່ຳຍາມແລງເນາະ. ໂອ້ ບ້ານນີ້ບໍ່ມີໄຟຟ້າເນາະ? ໂດຍ ບໍ່ມີໄຟ. ອໍ ຄ່ຳມາແມ່ນມືດເລີຍນີ້ເນາະ. ໂດຍ. ຊື່ບ້ານແນວໃດກໍ? ບ້ານຫ້ວຍຍືງ. ບ້ານຫ້ວຍຍືງ. ແມ່ນ. ຝົນຕົກມາມັນຍືງກັນບໍ່ແຖວນີ້ນະ? ແມ່ນ. ນ້ຳຫັ້ນເດ້? ໂດຍ. ຊິບໍ່ໄດ້ຂີ່ເຮືອພຸ້ນບໍ່ເນາະ? ເນາະ ຫາກໍມາແຕ່ອາບນ້ຳເພິ່ນກໍໄດ້. ສະແດງວ່າຄົນໃນບ້ານນີ້ໄປອາບນ້ຳບ່ອນດຽວກັນເບິດເລີຍ. ໂດຍ. ໂດຍ ເປັນໝູ່ກັນບໍ່? ໂດຍ ເປັນໝູ່ກັນ. ລຸ້ນລາວຄາວດຽວກັນບໍ່? ຮະ? ຈັກປີລະແຕ່ລະຄົນນີ້? ຈະບໍ່ຮູ້ລະ. ບໍ່ຮູ້ຊ້ຳ. ແຕ່ຂ້ອຍ 16 ປີປີນີ້. ເຈົ້າ 16 ປີ. ໂດຍ. ແຕ່ທາງເພິ່ນນີ້ເດ້ຊະ? 17. ປະມານ 17. ອໍ 78. ໂດຍ ເອົາ ສະບາຍດີເດີທາງນ້ອງເພິ່ນເນາະ. ເປັນຈັ່ງໃດ ອັນນີ້ນີ້ຄືຢູ່ກັບໃຜນີ້ນະ? ຢູ່ກັບແມ່ ແມ່ລາວໄປຢູ່ເຮືອນເອື້ອຍ. ເອົ້າ. ໄປເອົາອັນນັ້ນເດ້ ເອົາລູກເອື້ອຍລາວ. ອໍ. ລາວຢູ່ຜູ້ດຽວລາວ. ຕອນຄືນນີ້ນອນຜູ້ດຽວ? ໂດຍ. ເອົ້າ ອັນແມ່ລາວໄປຢູ່ເຮືອນເອື້ອຍ? ໂດຍ. ແລ້ວບໍ່ໄດ້ມານອນນີ້ເລີຍບໍ່? ບໍ່. ອໍ. ດົນໆເທື່ອໜຶ່ງແມ່ລາວມາ. ຢູ່ໃນບ້ານນີ້ບໍ່? ຢູ່ບ້ານກົກສານ. ໄປອີກບ້ານໜຶ່ງ? ໂດຍ. ອໍ ວິດບ້ານຂ້ອຍ. ສະແດງວ່າລາວນີ້ເປັນຜູ້ສາວຢູ່ເຮືອນຫຼັງນີ້ນະ? ໂດຍ. ໂດຍ ເອົາ ສະແດງວ່າລາວນອນຜູ້ດຽວນີ້ຈັກມື້ຈັກເດືອນແລ້ວນີ້ນະ? ໄດ້ປະມານອາທິດປາຍນີ້ແຫຼະ. ອໍ ອັນວ່າເອື້ອຍລາວນີ້ໄດ້ລູກໃໝ່ຊີ້ບໍ່? ໂດຍ. ອໍ ແລ້ວບັດນີ້ ແຕ່ກ່ອນນີ້ຄືຢູ່ກັບແມ່ຫຼັງນີ້ເນາະ? ໂດຍ. ແຕ່ປັດຈຸບັນຕອນນີ້ນັ້ນນອນຢູ່ຜູ້ດຽວ? ນອນຜູ້ດຽວ. ໂດຍ ບໍ່ຢ້ານບໍ່ລະ? ຢ້ານ. ຮະ? ຢ້ານຄືກັນ. ຢ້ານຄືກັນ. ປະຕູກັບຜ້າຫົ່ມບໍ່ ອັນເປັນປະຕູນະ? ໂດຍ. ປ້າ ຜູ້ສາວຊ້ຳເນາະ. ເອື້ອຍລະເຮັດໃຫ້. ເອື້ອຍເຮັດໃຫ້. ໂດຍ. ແລ້ວເຮືອນເຈົ້າຢູ່ໃສອີກລະ? ເຮືອນຂ້ອຍ ເຮືອນແມ່ຂ້ອຍຢູ່ພຸ້ນ ຂ້ອຍຢູ່ເຮືອນຜົວຂ້ອຍ. ອໍ ເຈົ້າມີຜົວແລ້ວ? ໂດຍ ຂ້ອຍ ເອົາຜົວເຖົ້າ. ເອົາຜົວເຖົ້າ. ແມ່ນ. ເອົາຈັກປີນະ? 75 ປີ. ເອົາຜົວ 75 ປີ. ໂດຍ. ປ້າ ເອົ້າ ຜົວໄວ້ໃສຄືໄດ້ອັນເຖົ້າແທ້ນະ? ກໍບໍ່ຮູ້ຄືກັນ. ຄົນລາວເຮົານີ້ບໍ່? ໂດຍ ຄົນລາວ. ລາວເປັນທະຫານ ແຕ່ລາວອອກແລ້ວ ລາວກິນເບ້ຍບຳນານເອົາດຽວນີ້. ອໍ ເອົາກັນຈັກປີແລ້ວ? 2 ປີແລ້ວ. 2 ປີແລ້ວ ແຕ່ທັນໄດ້ມີລູກບໍ່? ບໍ່. ມີຜົວອາຍຸ 75 ປີ ເຈົ້ານີ້ອັນນ່າ 16 ບໍ່? ໂດຍ. 16 ປີນີ້. ໂດຍ. ຢູ່ນຳກັນ 2 ປີແລ້ວ. ໂດຍ. ສະແດງວ່າເອົາຕັ້ງແຕ່ 14 ແມ່ນບໍ່? ແມ່ນ. ເອົາກັນຕັ້ງແຕ່ອາຍຸ 14 ປີເນາະ ມີຜົວອາຍຸ 75 ປີ ພີ່ນ້ອງເອີຍ. ໄປພໍ້ກັນໄດ້ໃດນະ? ໄປພໍ້ກັນໄດ້ໃດ? ລາວເອົາເມຍຢູ່ບ້ານຂ້ອຍ ລາວເອົາພີ່ນ້ອງຂ້ອຍຄືກັນ ລາວເອົານະ ແຕ່ລາວປະແລ້ວກໍເມຍລາວຜູ້ນັ້ນຫັ້ນ ເມຍລາວໄປເຮັດງານຢູ່ໄທ ເມຍລາວຕິດຜູ້ບ່າວເດ້ ລາວກໍເລີຍປະ. ໂດຍ. ປະແລ້ວຂ້ອຍເມືອແຕ່ເຮັດວຽກ ລະຂ້ອຍເຫັນລາວກໍ ລາວໄປຫຼິ້ນຂ້ອຍຕະຫຼອດ ຂ້ອຍກໍມັກລາວຄືກັນ. ເອີ ມັກລາວ. ໂດຍ. ໂອ້ຍ ນ້ອງ ຕາມໄປຕາມມາວ່າ ອັນທາງນ້ອງເພິ່ນບັດໄດ້ຜົວແກ່ມີອາຍຸແດ່ເນາະ. ໂດຍ. ແຕ່ກໍຢູ່ນຳກັນໄດ້ 2 ປີແລ້ວເນາະ. ໂດຍ. ເອົາ ຊັ້ນເນາະ ຢ່າວ່າໜາວເນາະ ເມືອກ່ອນກໍໄດ້ເດີ. ໂດຍ. ຢ້ານຜົວລາວຄອງຖ້າເດ້ພີ່ນ້ອງເນາະ ເມຍຊ່ຳນ້ອຍຊ້ຳ. ເອົາ ດຽວມື້ໜ້າມື້ໃນດຽວຊິໄປເບິ່ງເດີ. ໄປຖາມເບິ່ງກ່ອນເນາະ. ອໍ ທາງເຈົ້ານີ້ຢູ່ຜູ້ດຽວອັນຕອນນີ້ເນາະ. ໂດຍ. ຍາມຕອນຄ່ຳຕອນຄືນກໍຢ້ານຢູ່ຕິ? ຢ້ານ. ກໍຢ້ານເປັນທຳມະດາເນາະ. ໂດຍ. ອັນເຈົ້າ ອັນໄດ້ຍິນ ອັນເພິ່ນເວົ້າກີ້ນີ້ ຄືວ່າທາງພໍ່ເຈົ້ານະເສຍແລ້ວບໍ່? ໂດຍ. ອໍ ເສຍໄດ້ຈັກປີລະ? ໄດ້ແລ້ວ 2 ປີ 3 ປີພຸ້ນ. ອໍ ໂດຍ ຖືວ່າເສຍໄດ້ຫຼາຍປີແລ້ວ. ໂດຍ ແລ້ວປັດຈຸບັນນີ້ທາງອີ່ຫຼ້ານີ້ເຮັດຫຍັງອັນນີ້ນະ ຄຸມື້ນີ້ນະ? ເຮັດວຽກຫຍັງຄຸມື້ນີ້? ໄປເຮັດວຽກເຂົາຈ້າງ ໄປຮັບຈ້າງເນາະ. ໄປຮັບຈ້າງ. ໂດຍ. ເນາະ ແຕ່ບັດນີ້ໜຶ້ງເຂົ້າໜຶ້ງນ້ຳກໍໜຶ້ງຢູ່ນີ້ບໍ່ຕອນນີ້? ໜຶ້ງ. ອໍ ຢູ່ນີ້ບໍ່? ຢູ່ໃນຕົວນີ້ບໍ່? ໂດຍ. ຢູ່ໃນເລີຍ. ອໍ ເວົ້າງ່າຍຄ່ຳມານີ້ແມ່ນເຂົ້ານອນຢ່າງດຽວນະນີ້ເນາະ. ໂດຍ. ຟືນໄຟຫຍັງບໍ່ມີບໍ່? ບໍ່ມີ. ໄຟໄຕ້ໄຟຫຍັງ? ບໍ່ມີ. ແບບມືດເລີຍນີ້ພີ່ນ້ອງເອີຍເນາະ. ເນາະ ເຈົ້າຊື່ວ່າແນວໃດເກາະ? ຊື່ຄຳ. ຊື່ຄຳ. ໂດຍ. ອາຍຸກໍຊິປະມານ 17 ປີເນາະ. ໂດຍ. ອໍ ມີຍາດພີ່ນ້ອງຈັກຄົນນີ້ນະ? ມີແຕ່ເອື້ອຍ. ມີແຕ່ເອື້ອຍບໍ່? ໂດຍ. ອໍ ສະແດງວ່າໃນຄອບຄົວເຈົ້ານີ້ມີເຈົ້າກັບເອື້ອຍສອງຄົນນີ້ບໍ່? ອ້າຍບໍ່ມີເນາະ. ໂດຍ ໄດ້ເຮັດໄຮ່ເຮັດສວນຢູ່ບໍ່ຊະ? ບໍ່. ເຮັດກັບເອື້ອຍ. ໂດຍ ຂໍອະນຸຍາດເດີ ອັນນີ້ໄມເດີ ຊິໄດ້ຍິນສຽງ. ເບິ່ງ ໂທດເດີ ໂທດ ເຮົາເຮັດໄຮ່ເຮັດສວນນີ້ເຮັດກັບເອື້ອຍ. ໂດຍ. ບັດນີ້ ອັນວ່າເວລາອັນໄດ້ເຂົ້າແລ້ວແມ່ນປັນກັນບໍ່ ຫຼືວ່າແນວໃດ? ປັນກັນ. ໄດ້ຜູ້ຈັກກະສອບບັດນີ້? ໄດ້ກະສອບດຽວ. ເຂົ້າຫັ້ນເດ້? ໂດຍ. ເຂົ້າໄຮ່ນີ້ເດ້? ໂດຍ. ໂດຍ ໂດຍ ໄດ້ຢູ່ກະສອບດຽວເນາະ. ອັນນີ້ ເອົາ ໄຟໂຊລາເຊວນີ້ເນາະ. ໂດຍ. ມັນຮຸ່ງ ເຮົາມີໄຟໂຊລາເຊວໄຕ້ ສະແດງວ່າໄຕ້ໝົດຄືນເດ້ນີ້ເນາະ. ໂດຍ. ແຕ່ວ່າສະພາບພາຍໃນເພິ່ນເປັນຈັ່ງໃດພີ່ນ້ອງເອີຍເນາະ ເບິ່ງໄດ້ບໍ່? ໄດ້. ພາອ້າຍເບິ່ງໜ່ອຍກໍ ຂໍອະນຸຍາດເດີ ນ້ອງເອີຍ ເບິ່ງດູ ເປັນຈັ່ງໃດ. ໂອ້ ນີ້ບໍ່ບ່ອນຢູ່ບ່ອນນອນເຈົ້າ? ໂດຍ. ອັນນີ້ບ່ອນຢູ່ເຮັດກິນ. ໂດຍ. ໄຟກັບໂຊລາເຊວນີ້ນະພີ່ນ້ອງເອີຍ. ອັນນີ້ປົກກະຕິນີ້ແມ່ນອນນີ້ບໍ່? ໂດຍ. ນີ້ບ່ອນເຈົ້ານອນ? ໂດຍ. ນີ້ ເສື້ອຜ້າແນວແພ ໂອ້ ຂຶ້ນມາເທິງພີ້ກໍເປັນຮອຍປ່ອງແປ່ງນີ້ເນາະ. ໂດຍ. ນັ່ງນີ້ກໍໄດ້ ຈັ່ງແຈ້ງເນາະ ເຈົ້າໄປນັ່ງນະ ນະ ໃສ່ຈັ່ງແຈ້ງແດ່ພີ່ນ້ອງເອີຍ ເນາະ. ນີ້ນອນນີ້ເນາະ. ໂດຍ. ແຕ່ວ່າເຈົ້ານີ້ຍັງທັນໄດ້ເອົາຜົວບໍ່? ຍັງ. ອໍ ເປັນຜູ້ສາວຢູ່. ແຕ່ວ່າຢູ່ນອນຜູ້ດຽວ. ໂດຍ. ເນາະ ເປັນອັນຜ້າພີ່ນ້ອງ ອັນແນວອັດເພິ່ນກໍໄດ້. ໄປເຮັດວຽກເຮັດງານນີ້ກໍແມ່ນກັບມາແລ້ວແມ່ນນອນຢູ່ນີ້? ໂດຍ. ແລ້ວດົນປານໃດບັດນີ້ແມ່ຊິໄດ້ມາຢູ່ນຳບັດນີ້? ຈັກແຫຼະ. ເປັນອັນນ່າ ແມ່ເພິ່ນນີ້ເປັນແມ່ກະໝ້າຍເນາະ. ໂດຍ. ຜົວຕາຍຈາກ. ແລ້ວຊ່ວງນີ້ໄປເຮັດວຽກຫຍັງເຈົ້າ? ຮະ? ຊ່ວງນີ້ນະ ເຮັດວຽກຮັບຈ້າງກຣີດ. ຮັບຈ້າງກຣີດນີ້ແມ່ນກັບໄມ້ບິກບໍ່? ໂດຍ. ໂອ້ຍ ໄອພີ່ນ້ອງເອີຍ. ຄືເພິ່ນຮັບຈ້າງອັນໂຕນີ້ນີ້ ເຮົາຮັບຈ້າງໂຕນີ້ນີ້ ອັນນ່າ ເພິ່ນໃຫ້ມື້ເທົ່າໃດ? ມື້ 150,000 ມື້ 120,000. 120,000. ໂດຍ. ເຮົາໄປຈັກໂມງ ຮອດຈັກໂມງບັດນີ້? ໄປແຕ່ 7 ໂມງ. ແຕ່ວ່າເຮົາໄດ້ໄປເຮັດຊຸມື້ຢູ່ບໍ່ ຫຼືວ່າບໍ່ໄດ້ໄປຊຸມື້? ຊຸມື້ໄປ. ຖ້າໄດ້ໄປຊຸມື້ກໍຖືວ່າໂອເຄເນາະ. ໂດຍ. ປັດຈຸບັນນີ້ເຂົ້າເຈົ້ານີ້ຫາຊື້ກິນບໍ່? ໂດຍ. ຖືວ່າຫາຊື້ກິນເນາະ. ແຕ່ວ່ານ້ຳໃນໄດ້ໄປ ແມ່ນໄປອາບຢູ່ພຸ້ນບໍ່? ນ້ຳເຊຢ່າງດຽວ? ບໍ່. ອາບນ້ຳເຊເນາະ ແລ້ວກະນ້ຳຢູ່ນ້ຳກິນເດ້ຊະ? ໄປຕັກຢູ່ນ້ຳຫ້ວຍພຸ້ນ. ກິນນ້ຳຫ້ວຍບໍ່? ໂດຍ. ອໍ ມັນເປັນນ້ຳສ້າງບໍ່ ຫຼືວ່ານ້ຳມັນໄຫຼຜ່ານ? ນ້ຳສ້າງ. ນ້ຳສ້າງເນາະ. ສະແດງວ່າກິນເບິດບ້ານນະນີ້ເນາະ. ໂດຍ. ນີ້ກະຕຸກເພິ່ນພີ່ນ້ອງ ໜຶ້ງເຂົ້າໜຶ້ງນ້ຳໜຶ້ງຢູ່ນີ້ເນາະ. ໂດຍ. ນ້ຳໃນເພິ່ນເນາະ ຢູ່ຜູ້ດຽວເນາະ. ລະຫວ່າງນີ້ກໍຄືແມ່ໄປເອົາຫຼານ. ໂດຍ. ເຮືອນຫຼັງນີ້ນີ້ ຈັກປີແລ້ວນີ້ ຢູ່ນີ້? ຫາກະປີດຽວ. ປຸກນີ້ນະ? ໂດຍ. ອໍ ແຕ່ກ່ອນຢູ່ໃສຊະ? ແຕ່ກ່ອນ ຢູ່ບ່ອນນີ້. ຢູ່ບ່ອນນີ້ ແຕ່ວ່າປຸກໃໝ່ຊີ້ບໍ່? ໂດຍ. ເນາະ ຫາກໍໄດ້ປີໜຶ່ງເນາະ. ໂດຍ. ແຕ່ວ່າສະພາບມັນກໍເປັນສັງກະສີເກົ່າເນາະ. ໂດຍ. ຂີ້ໝ້ຽງຂີ້ຫຍັງນະພີ່ນ້ອງເອີຍ. ຕອນນີ້ນີ້ນອນຢູ່ຜູ້ດຽວເນາະ ເປັນຜູ້ສາວຄັບພີ່ນ້ອງ ນອນຜູ້ດຽວກະ ມີຜູ້ບ່າວຜູ້ແພວມາຈີບບໍ່ຕອນຄ່ຳຕອນຄືນ? ບໍ່. ຮະ? ບໍ່ມີ. ຄືບໍ່ມີ? ຈັກແຫຼະ ເຂົາບໍ່ໄດ້ໄປຫຼິ້ນ. ບໍ່? ໂດຍ. ເນາະ ກໍຖືວ່າຫາເຮັດວຽກເຮັດງານແຕ່ລະມື້ກໍເນາະ. ໂດຍ. ໄດ້ຄ່ອຍຢູ່ເນາະກໍໄດ້. ແຕ່ວ່າບ່ອນນອນນີ້ ບໍ່ໄດ້ກາງມຸ້ງກາງຫຍັງບໍ່ນອນນີ້? ບໍ່ ບໍ່ໄດ້ກາງມຸ້ງ. ຍຸງບໍ່ກັດງ່າຍໆບໍ່? ຈັກແຫຼະ ນອນແລ້ວກໍບໍ່ຮູ້. ນອນແລ້ວກໍບໍ່ຮູ້ເລີຍ. ຍາມຮ້ອນກໍແມ່ນບໍ່ໄດ້ເປີດ ບໍ່ໄດ້ໃຊ້ພັດລົມເລີຍນະເນາະ. ບໍ່. ເພາະວ່າບໍ່ມີໄຟເດ້ ມີແຕ່ໄຟໂຊລາເຊວ. ດວງດຽວນີ້ນີ້ມັນເປີດເບິດຄືນບໍ່? ມອດຢູ່ບໍ່ນີ້? ບໍ່ໄດ້ມອດບໍ່? ບໍ່ ບໍ່ໄດ້ມອດ. ເປີດຈັ່ງຊີ້ເລີຍ? ໂດຍ. ກະມອດນີ້ຢ້ານບໍ່? ຢ້ານ. ລະຫວ່າງຄົນກັບຜີນີ້ຢ້ານອັນໃດ? ຢ້ານຄົນ. ຢ້ານຄົນ. ໂດຍ. ຜີນີ້ມັນບໍ່ເຫັນເປັນໂຕເນາະ. ໂດຍ. ແຕ່ຄົນມາເປັນໂຕໄດ້ ປະຕູກໍບໍ່ມີເນາະ. ໂດຍ. ໂດຍ ຜູ້ບ່າວລອຍຂຶ້ນມາກໍບໍ່ຮູ້ໂຕໄດ້ເນາະ. ໂດຍ. ເຄີຍມີຢູ່ບໍ່? ເຄີຍມີຢູ່ບໍ່ ຄົນແບບວ່າຂຶ້ນມາຕອນຄ່ຳຕອນຄືນນີ້? ເຄີຍມີຢູ່. ເຄີຍບໍ່? ໂດຍ. ອໍ ແຕ່ຂ້ອຍຮູ້. ຜູ້ຊາຍບໍ່? ໂດຍ. ແບບຜູ້ບ່າວບໍ່ ຫຼືວ່າຈັ່ງໃດ? ບໍ່ແມ່ນຜູ້ບ່າວ ຜົວເຂົາ. ໂດຍ ໂດຍ ແລ້ວເຈົ້າໂສດເມືອແລ້ວກໍແມ່ນເພິ່ນກໍໜີເລີຍ? ໂດຍ. ມັນກໍອັນຕະລາຍຢູ່ເດ້ເນາະ. ແລ້ວລະຫວ່າງເຈົ້າຢູ່ຜູ້ດຽວນີ້ບໍ່ ຫຼືວ່າຕອນຢູ່ກັບແມ່? ຂ້ອຍຢູ່ຜູ້ດຽວ. ລະຫວ່າງນີ້ລະຫວາ? ໂດຍ. ອໍ ສະແດງວ່າໃໝ່ໆນີ້? ໂດຍ. ຄືບໍ່ຫາປະຕູໃສ່ຊະລະ? ປະຕູ. ຮະ? ປະຕູນີ້ ປະຕູອັດນີ້. ບໍ່ໄດ້ຫາ. ມັນບໍ່ມີໄມ້ບໍ່? ໂດຍ. ຄືມັນກໍບໍ່ຈັກເຮັດໄດ້ແລ້ວເນາະ. ໄມ້ມັນຢູ່ໄກຫັ້ນລະ. ໂດຍ ໂດຍ ໄມ້ມັນຢູ່ໄກ ອີກຢ່າງເຮົາກໍເປັນຜູ້ຍິງເນາະ. ໂດຍ. ມັນກໍຄືເວົ້ານະພີ່ນ້ອງເນາະ ມັນບໍ່ມີຜູ້ຊາຍເນາະ. ອັນວ່າທາງແມ່ເຈົ້ານີ້ໄດ້ລູກມີແຕ່ສອງຄົນເນາະ? ໂດຍ. ສອງຄົນທັງເຈົ້ານີ້ບໍ່? ໂດຍ. ບໍ່ມີຜູ້ຊາຍ ແຕ່ວ່າເພິ່ນໄປເອົາຜົວຢູ່ອີກບ້ານໜຶ່ງ? ເອົາຜົວຢູ່ບ້ານພະໂລ. ອໍ ແລ້ວບັດນີ້ເພິ່ນໄດ້ລູກ ແມ່ເຈົ້ານີ້ໄປເອົາລູກນ້ອຍເນາະ? ໂດຍ. ເອົາຫຼານນ້ອຍເນາະ? ໂດຍ. ເຈົ້າກໍໄດ້ນອນຜູ້ດຽວບັດນີ້? ໂດຍ. ໂອ້ຍເນາະ ເນາະ ກະເປັນຕາຢ້ານແດ່ເນາະ ເພາະວ່າຕອນຄ່ຳຕອນຄືນເນາະ ມັນບໍ່ມີປະຕູໜ້າຕ່າງເນາະ ມັນບໍ່ມີຫຍັງລັອກເລີຍເນາະ ມີແຕ່ຜ້າປືດເຂົ້າເລີຍເນາະ. ໂດຍ. ອໍ ມີຢູ່ບໍ່ມີດພ້າໄວ້ເທິງຫົວ ພ້າອີໂຕ້ມີບໍ່? ບໍ່ມີ. ປະໄວ້ເທິງຫົວເດ້ ເດ້ ແມ່ນບໍ່ ພ້າຂີ້ໝ້ຽງນະ? ເຈົ້າ. ພ້າງໍໆນະ. ເອົາເນາະ ກິນເຂົ້າແລງແລ້ວບໍ່ມື້ນີ້? ຍັງ. ຄິດວ່າມີຫຍັງກິນເຂົ້າແລງມື້ນີ້? ກິນຈ້ຳແຈ່ວ. ຈ້ຳແຈ່ວ. ໂດຍ. ອໍ ບໍ່ໄດ້ຫາຫຍັງບໍ່? ບໍ່. ບໍ່ມີແນວກິນເນາະ. ຫາກະມາແຕ່ເຮັດວຽກ. ໂດຍ ໂດຍ ຫາກະມາແຕ່ເຮັດວຽກ. ຕອນພໍ່ທັນໄດ້ເສຍກະບໍ່ໄດ້ເຮັດໄຮ່ເຮັດຫຍັງບໍ່? ເຮັດຢູ່ ເຮັດໄຮ່. ອໍ ຫຼັງຈາກພໍ່ເສຍແລ້ວແມ່ນບໍ່ໄດ້ເຮັດເລີຍບໍ່? ໂດຍ. ມີແຕ່ເຮັດກັບເອື້ອຍ? ໂດຍ. ອາໄສທາງເອື້ອຍນະ ດຽວນີ້ເນາະ. ໂດຍ. ເອົາເນາະ ຈັ່ງໃດກະສູ້ໆຫັ້ນນະເນາະ ດຳລົງຊີວິດຕໍ່ໄປ. ເປັນຜູ້ສາວນອນຜູ້ດຽວ ພີ່ນ້ອງເອີຍເນາະ. ສ່ຽງອັນຕະລາຍຢູ່ເດ້ນີ້. ຄັນວ່ານອນຜູ້ດຽວກໍມີປະຕູຍັງໄຄຢູ່ເດ້ເນາະ. ນີ້ປະຕູບໍ່ມີ. ບ້ານເພິ່ນນີ້ເປັນບ້ານຍັງບໍ່ມີໄຟຟ້າ ພີ່ນ້ອງ. ໄຟຟ້າຍັງບໍ່ເຂົ້າເນາະ. ມີຈັກຫຼັງຄາເຮືອນກໍ ຮູ້ຢູ່ບໍ່? ແມ່ນຫຍັງ? ເຮືອນນີ້ມີຈັກຫຼັງ? ຈັກແຫຼະ ບໍ່ຮູ້. ອໍ ຄ່າວໆຫັ້ນນະ. ຮອດບໍ່ 100? ບໍ່ຮອດ 100. ບໍ່ຮອດເນາະ. ໂດຍ. ໂດຍ. ຮ້ານຄ້າຂາຍເຄື່ອງຂາຍຫຍັງກໍມີຢູ່ບໍ່ໃນບ້ານນີ້ກໍໄດ້? ມີຢູ່. ມີຢູ່. ເຮືອນບ່ອນນີ້. ແຕ່ວ່າຖ້າຊິຊື້ຂອງເຢັນຂອງຫຍັງນີ້ແມ່ນຂ້າງນອກພຸ້ນແຫຼະເນາະ. ໂດຍ. ເພາະວ່າມັນບໍ່ມີໄຟຟ້າເດ້ພີ່ນ້ອງເອີຍເນາະ. ນີ້ແຫຼະ ເຮືອນລາວກໍໂລ່ງໆຢູ່ເນາະ. ເສື້ອຜ້າ ອັນນີ້ເປັນຊຸດໜຶ່ງ ຜູ້ຊາຍຜູ້ສາວນັ້ນພີ່ນ້ອງເອີຍເນາະ. ໃກ້ຊິສົງການແລ້ວກໍຍ້ອມຜົມແດງແດ່ລາວກໍໄດ້ເນາະ. ເປັນຜູ້ສາວເນາະ 17 ປີພີ່ນ້ອງເອີຍ. 17 ປີອີ່ຫຼີບໍ່? ໂດຍ. ເນາະ ອາຍຸ 17 ປີ ຍັງບໍ່ທັນມີຜົວພີ່ນ້ອງເອີຍເນາະ. ເອົາ ຊັ້ນເນາະ ມື້ນີ້ບ່າວບຸນກໍໄດ້ໂອກາດມາຖາມຂ່າວຖາມຄາວ ພໍດີທາງອ້າຍເພິ່ນວ່າໄປເບິ່ງແດ່ວ່າເນາະ. ເພິ່ນຢູ່ກັບແມ່ ແມ່ນີ້ຈັກປີແລ້ວແມ່ເຈົ້ານະ? ແມ່ຂ້ອຍໄດ້ແລ້ວສ່ຳ 4 ປີ 40 ປີ. 40 ປີບໍ່? ໂດຍ. ໂດຍ ໂດຍ. ເຖົ້າເຕີບແລ້ວເນາະ. ໂດຍ. ແຕ່ວ່າແມ່ເຈົ້ານີ້ບໍ່ໄດ້ເຮັດວຽກເລີຍເນາະ ມື້ນີ້ເນາະ ມີແຕ່ເອົາຫຼານ. ໂດຍ. ມີແຕ່ເຈົ້າເນາະໄປເຮັດເນາະ. ໂດຍ. ຄືບໍ່ເຂົ້າໄປຫາເຮັດວຽກໃນເມືອງໃນຫຍັງ? ແມ່ບໍ່ໃຫ້ໄປ ໃຫ້ເຮັດວຽກ. ແບບວ່າໄປໄກແມ່ບໍ່ໄດ້ນະເນາະ. ໂດຍ. ຊິໄປ ເວົ້າງ່າຍໆ ບໍ່ມີໃຜຢູ່ນຳ. ໂດຍ. ໂດຍ ໂດຍ. ໄປຊະພີ່ນ້ອງເອີຍ ຄ່ຳມືດແລ້ວເນາະ ບ່າວບຸນກໍບໍ່ໄດ້ມີຫຍັງມາຕ້ອນພີ່ນ້ອງເນາະ ມີແຕ່ເອົາເງິນໃຫ້ອີ່ຫຼ້າໄປຊື້ຂອງຢູ່ຂອງກິນເອົາເດີຊັ້ນເດີ. ໂດຍ. ໂດຍ. 50 ພັນເດີ. ຂອບໃຈເດີ. ໂດຍ ໂດຍ. ສູ້ໆເດີ ຈັ່ງໃດກໍເດີ. ໂດຍ. ມີແຕ່ນອນກໍລະມັດລະວັງຫັ້ນແຫຼະເດີ. ໂດຍ. ສະບາຍດີເດີນ້ອງຫຼ້າເດີ. ສະບາຍດີ. ໂອເຄເນາະ ບ່າວຂໍໄມ້ນະ. ໂທດເດີ ໂທດເດີ. ອຶບ ໂອ້ຍ ມືດນະພີ່ນ້ອງເອີຍ. ມືດແຮງ ມືດແຮງ. ໄປຊະພີ່ນ້ອງເອີຍເນາະ. ນີ້ແຫຼະ ຍາມຄ່ຳຍາມມືດ ເປີດແຟລຊໄດ້ພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ສຳລັບຄລິບນີ້ ບ່າວບຸນກໍລ່ຳລາເລີຍເດີພີ່ນ້ອງ. ພົບເຈີກັນໃໝ່ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມເນາະ. ພໍດີມາເບິ່ງເຮືອນຫຼັງນ້ອຍ ຢູ່ຮິມຫ້ວຍຕະພັງ ແຄມບຶງ ພີ່ນ້ອງເອີຍເນາະ. ທັງແມ່ເພິ່ນບໍ່ຢູ່ເນາະ ຢູ່ຜູ້ດຽວກໍມີຊາຍແປກໜ້າພີ່ນ້ອງເອີຍ ບຸກຂຶ້ນມາຢູ່ເດ້ ລາວກໍຢ້ານຢູ່ເນາະ. ໄປພີ່ນ້ອງ ພົບເຈີກັນໃໝ່ ໄປແລ້ວ ສະບາຍດີ.